ງ ພັດສະລາ ບຸນມານະວົງ, ຕຳແໜ່ງຜູ້ບໍລິຫານໂຮງງານນ້ຳດື່ມປະທຸມມາ. ເປົ້າໝາຍຫຼັກໆທີ່ຂ້າພະເຈົ້າເປີດນ້ຳດື່ມປະທຸມມາ ກໍເພາະຢາກໃຫ້ຜູ້ບໍລິໂພກໄດ້ດື່ມນ້ຳທີ່ສະອາດ ໂດຍຜ່ານການດູແລຂະບວນການຜະລິດຂອງໂຕຂ້າພະເຈົ້າເອງ. ນອກນັ້ນ, ໂຮງງານນ້ຳດື່ມປະທຸມມາຂອງພວກເຮົາຍັງໄດ້ຮັບການຮັບຮອງຈາກກະຊວງສາທາເປັນທີ່ຮຽບຮ້ອຍແລ້ວ. ທາງໂຮງງານຂອງພວກເຮົາຍັງໄດ້ຮັບຜະລິດແບຣນໃຫ້ກັບລູກຄ້າ. ທາງຫ້າງຮ້ານບໍລິສັດກໍສາມາດສັ່ງໃຫ້ພວກເຮົາຜະລິດເປັນແບຣນເພື່ອໂຄສະນາ. ນ້ຳດື່ມສະອາດ, ສົດໃສ, ຫ່ວງໃຍສຸຂະພາບ ຄືນ້ຳດື່ມປະທຸມມາ.